ກອງທັບປະຊາຊົນລາວ ພິກໂສມໜ້າໜ່ວຍຮົບພິເສດ ຮື້ທັງລະບົບຈັກເຄື່ອງຊຸດໃໝ່ເຂົ້າມາປະຈຳການ. ງານນີ້ອາຊຽນເຫັນຕ້ອງອຶ້ງ ມາດຕະຖານອັນດັບໂລກແນ່ນອນ. ສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນເຊົ້າມື້ນີ້ ຄ່ອນຂ້າງວ່າມາແຕ່ເຊົ້າແຕ່ແຊວ ເພາະວ່າຂ້ອຍສັງເກດມາຫຼາຍວັນຫຼາຍມື້ເຕີບແລ້ວ ກ່ຽວກັບກອງທັບປະຊາຊົນລາວຂອງພວກເຮົາ ໂດຍສະເພາະຄືໜ່ວຍຮົບພິເສດ ທຸກແຂວງ ທຸກບ່ອນ ທຸກທີ່ ທຸກເມືອງ ກໍຈະມີໜ່ວຍຮົບພິເສດເປັນຂອງຕົນເອງ. ໜ່ວຍຮົບພິເສດຂອງປະເທດລາວຂອງພວກເຮົາກໍມີຫຼາຍກຸ່ມ ຫຼາຍກ້ອນ ຫຼາຍກອງ, ບໍ່ວ່າຈະເປັນໜ່ວຍຮົບພິເສດເອົາໄວ້ໄປເຈາະແນວຫຼັງຂອງສັດຕູ, ເອົາໄວ້ໄປສືບຂ່າວ, ເອົາໄວ້ໄປຕີຂ່າວ, ເອົາໄວ້ເຮັດຫຍັງຕ່າງໆກໍມີ. ມັນມີຫຼາຍໜ່ວຍ ຫຼາຍກຸ່ມ ຫຼາຍກ້ອນ. ເຊິ່ງທີ່ຜ່ານມາເນາະ ກອງທັບລາວຂອງພວກເຮົາ ຫຼືວ່າໜ່ວຍຮົບພິເສດ ຫຼືວ່າພາສາລາວເຮົາເອີ້ນວ່າກອງຕີພິເສດເນາະ, ເຮົາກໍຈະໄດ້ເຫັນສີໜ້າຄ່າຕາ ໃສ່ສົ້ງຂາສັ້ນ ຖືປືນອາກາ ເສື້ອແຂນສັ້ນ ແລະກະໝວກໜ່ວຍໜຶ່ງຊື່ໆ ຈຶ່ງເຮັດໃຫ້ເນາະ ເພື່ອນບ້ານດູຖູກ ດູໝິ່ນ ດູແຄນ ວ່າກອງທັບປະຊາຊົນລາວຂອງພວກເຮົາ ແມ້ແຕ່ເກີບຄອມແບັດຈະໃສ່ກໍຍັງບໍ່ມີເນາະ. ເພາະສະໄໝກ່ອນນີ້ນະ ຕ້ອງຍອມຮັບວ່າງົບປະມານທາງດ້ານການທະຫານເຮົາບໍ່ສູງ, ແລ້ວອີກຢ່າງນະ ເຮົາອີງຕາມພູມສັນຖານຂອງປະເທດເຮົາ, ພູມສັນຖານການຕໍ່ສູ້ຕົວຈິງ. ສະໄໝກ່ອນການຕໍ່ສູ້ກັນນີ້ ສ່ວນໃຫຍ່ແລ້ວກໍຈະຢູ່ໃນປ່າໃນດົງ. ຖ້າເຮົາຈະໃສ່ເຄື່ອງຄົບຊຸດ ມີໝວກ ມີກ້ອງຕິດໄປ ເກະກະ ເດີນຍາກ. ສັງເກດເບິ່ງບໍ່? ເຄື່ອງຂອງໜ່ວຍຮົບພິເສດແຕ່ລະຊາດນີ້ ມີສະໜັບຫົວເຂົ່າ ມີສະໜັບສອກ, ເວລາເອົາໄປເດີນປ່າແທ້ໆ ມັນກໍບໍ່ແທດເໝາະສົມ. ແຕ່ວ່າມາປີນີ້ 2025 ເພື່ອທີ່ຈະເຮັດໃຫ້ກອງທັບຂອງພວກເຮົາມີມາດຕະຖານຍິ່ງຂຶ້ນກວ່າເກົ່າ ທຽບເທົ່າກັບກອງທັບປະເທດເພື່ອນບ້ານ, ປະເທດເຮົາກໍເລີຍສັ່ງເນາະ ສັ່ງເອົາອາວຸດຍຸດໂທປະກອນ. ໄດ້ຍິນຂ່າວວ່າເຄື່ອງຂອງໜ່ວຍຮົບພິເສດຂອງລາວເຮົາມາປະຈຳການປີນີ້ ໄດ້ຍິນວ່າແມ່ນສ່ວນໃຫຍ່ແລ້ວ ຜະລິດ ແລະ ຄົ້ນຄວ້າຢູ່ທີ່ປະເທດເຮົາ, ບໍ່ວ່າຈະເປັນໝວກ ຊຸດເກາະກັນກະສຸນ, ສະໜັບແຂ້ງສະໜັບຂາ, ຊຸດໝົດທັງຊຸດ ແລ້ວກະມີທັງກອກທັງກ້ອງ ເອົາມາສວມໃສ່ ແລ້ວກະອາວຸດປະຈຳກາຍ ເຊິ່ງບໍ່ແມ່ນອາວຸດອາກ້າແລ້ວເດ້ ບາດນີ້ອາວຸດທີ່ແຕກຕ່າງໄປ ເບິ່ງແລ້ວກໍຄືກັນກັບໜ່ວຍຄອມມານໂດ ຄືກັນກັບໜ່ວຍຮົບພິເສດຂອງຊາດມະຫາອຳນາດຕ່າງໆ ເຊິ່ງເບິ່ງແລ້ວບໍ່ແຕກຕ່າງກັນເລີຍທ່ານຜູ້ຊົມ. ເຊິ່ງຄລິບວິດີໂອ ແລະ ຮູບພາບເຫຼົ່ານີ້ຖືກປ່ອຍອອກມານະ ເຮັດໃຫ້ປະເທດເພື່ອນບ້ານເຮົາກະຮືຮາຂຶ້ນມາ ຄືພິກໂສມຄັ້ງຍິ່ງໃຫຍ່ຂອງກອງທັບປະຊາຊົນລາວຂອງພວກເຮົາ. ເພາະສະນັ້ນແຫຼະ ບໍ່ຄິດບໍ່ຝັນວ່າເນາະທ່ານຜູ້ຊົມ, ຖ້າພວກເຈົ້າຍ້ອນຫຼັງໄປ ຍ້ອນຫຼັງໄປກ່ອນໜ້ານີ້ປະມານ 10 ປີບໍ? ຕອນຣັດເຊຍມາຖ່າຍທຳ, ຄັນບໍ່ແມ່ນ 10 ປີກໍປະມານ 5-6 ປີແຫຼະ, ຕອນຣັດເຊຍມາຖ່າຍທຳ ຕອນສົ່ງມອບລົດຖັງກັບຍົນຍັກ 130 ຫັ້ນນະ, ແລ້ວກໍມີການທຳສະກູບຂ່າວມາຊ້ອມລົບລາວລະຫວ່າງຣັດເຊຍ, ກະຣັດເຊຍກໍຊິໄດ້ໄປເກັບກຳຂ່າວ ເຮັດຂ່າວກ່ຽວກັບໜ່ວຍຮົບພິເສດລາວຂອງພວກເຮົາ, ກະແຕ່ງໜ້າທາຕາ ໃສ່ໝວກແງັບໃບດຽວ ແລ້ວກະສົ້ງຂາສັ້ນເສື້ອແຂນສັ້ນ ກິນກາງດິນ ກິນກາງດົງ ຢູ່ກາງປ່າ ຫາງູຫາຫຍັງຕ່າງໆ ມາກິນປະທັງຊີວິດ. ອັນນີ້ຄືໃຫ້ມັນແທດເໝາະ ເພາະວ່າການຕໍ່ສູ້ໂຕຈິງນີ້ນະ ມັນບໍ່ແມ່ນວ່າເຮົາຊິມີແບກເຂົ້າໄປໄດ້ເດ້, ແບກເຂົ້າປາອາຫານແຕ່ໃນເມືອງນີ້ໄປໄດ້ເດ້. ບາງຄັ້ງບາງຄາວ ຄັນຖືກສັດຕູລ້ອມເອົາໄວ້ ເຮົາຕ້ອງຫາວິທີເອົາຕົວລອດ, ເຮົາຕ້ອງກິນກາງດິນຢູ່ກາງປ່າໃຫ້ມັນໄດ້. ອັນນີ້ຄືຂໍ້ໄດ້ປຽບ. ແຕ່ວ່າມາປັດຈຸບັນນີ້ນະ ມັນເປັນໂສມໜ້າໃໝ່ ມາດຕະຖານອັນໃໝ່ທີ່ມັນເກີດຂຶ້ນກັບໜ່ວຍຮົບພິເສດຂອງບ້ານເຮົາ ທ່ານຜູ້ຊົມ. ຢາກໃຫ້ທຸກຄົນໄປຊົມຄລິບນີ້ນຳກັນເນາະ, ຊົມຄລິບນີ້ນຳກັນ ເປັນຄລິບສັ້ນໆ ວ່າຈະແຕກຕ່າງຈາກສະໄໝກ່ອນຫຼືບໍ່. ໃຫ້ໄປຊົມຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ທີສອງ ແລ້ວເຮົາກຳແບບນີ້ເນາະ ແລະ ສົມມຸດວ່າເຮົາຢູ່ໃນທ່າລຽບວຸດ ສົມມຸດວ່າລຽບວຸດ ຢູ່ໃນທ່າລຽບວຸດ ແລະ ມັນຂໍ້ຫຍຸ້ງຍາກມັນກໍຫຼາຍ ເພາະວ່າໂປ້ມືໂຕນີ້ ເພາະວ່າເຮົາໄດ້ຂັບໂຕນີ້ ມັນໜ້ອຍດຽວ ອອກກ່ອນ ແນ່ ແນ່ ມັນຈະເປັນແນວນີ້. ສ່ວນຫຼາຍເຮົາໄດ້ຄຶ່ງໂຕນີ້ລົງ ໂປ້ມືນີ້ ສີ່ນິ້ວເຮົາກໍມາຫາໂຕນີ້ ມັນກໍຂໍ້ຫຍຸ້ງຍາກຫຼາຍເນາະ ມັນບໍ່ຄືອາກາ ເອົາຈັບ ແນ່ ເຮົາໄດ້ຄົມແບບນີ້ຕະຫຼອດເນາະ ແລະ ປືນເຮົາມັນກໍນ້ອຍ ເອົາຈັບ. ອັນນັ້ນຢາກສະເໜີທາງກົມອົບຮົມເນາະ ຫຼືວ່າຈະເອົາແບບນີ້ ຫຼືວ່າເອົາຖ່າຍອອກເນາະ ຖ້າວ່າແບບນີ້ກໍຖືວ່າຫຼາຍກ່ອນຈັບເນາະ ແຕ່ວ່າຖ່າຍອອກໄດ້ບໍ່ທັນນີ້. ຢູ່ໃນນີ້ພວກເຈົ້າກໍຈະໄດ້ເຫັນ ໃນເມື່ອກ່ອນໜ່ວຍຮົບພິເສດຂອງພວກເຮົາ ຫຼືວ່າໜ່ວຍຕີພິເສດຂອງພວກເຮົາ ອາວຸດຍຸດໂທປະກອນ ເຄື່ອງນຸ່ງຫົ່ມເນາະ ຊຸດທີ່ໃສ່ມັນກໍຈະແຕກຕ່າງ ເຊິ່ງ 10 ປີໜຶ່ງຈະຈັດງານສວນສະໜາມຄັ້ງໜຶ່ງ ທ່ານຜູ້ຊົມ FC ແຟນຄລັບ. ອັນນີ້ກໍຄືການເຄື່ອນໄຫວລ່າສຸດຂອງກອງທັບປະຊາຊົນລາວຂອງພວກເຮົາ ກໍຄືວ່າມີການເຕີບໃຫຍ່ຂະຫຍາຍໂຕ ໂດຍການນຳພາຂອງພັກຂອງລັດ ແລະ ຂອງກອງທັບ. ປະຊາຊົນຄົນລາວທຸກຫຍ່ອມຫຍ້າ ບໍ່ມີໃຜຢາກປະຕິເສດ ຄືຢາກສະໜັບສະໜູນໃຫ້ກອງທັບເຂັ້ມແຂງເນາະ ຄືຢາກໃຫ້ກອງທັບມີຍົນສູ້ຮົບ ຢາກໃຫ້ກອງທັບມີຂີປະນາວຸດປະຈຳການພຸ້ນແຫຼະ ຢາກໃຫ້ກອງທັບເອົາລົດຖັງ T-90 ຈາກຣັດເຊຍມາພຸ້ນແຫຼະ. ເປົ້າໝາຍຂອງພວກເຮົາຄືແນວນີ້ແຫຼະ. ປະຊາຊົນລາວທຸກຄົນຄິດແບບດຽວກັນເລີຍ ຄືບໍ່ຢາກໃຫ້ໃຜມາດູໝິ່ນດູຖູກກອງທັບພວກເຮົາ. ກອງທັບພວກເຮົານີ້ເປັນກອງທັບນ້ອຍທີ່ສຸດໃນອາຊຽນຢູ່ແລ້ວ ແຕ່ຢາກໃຫ້ກອງທັບພວກເຮົາມີຄວາມເຂັ້ມແຂງ ມີອາວຸດຍຸດໂທປະກອນທີ່ມັນເປັນອາວຸດໜັກໆ ມີໜ້ອຍແຕ່ຕ່ອຍໜັກເນາະ. ອັນນີ້ຄືເປົ້າໝາຍຂອງປວງຊົນລາວທັງຊາດ. ຂ້ອຍກໍຫວັງວ່າມື້ອື່ນນີ້ເນາະ ການສວນສະໜາມວັນຊາດ ຄົບຮອບ 50 ປີຂອງປະເທດລາວຂອງພວກເຮົານີ້ ມັນຈະມີແນວເຊີໄພຣສ໌. ບາງຄົນກໍວ່າ Su-30 ຫຼື Su-35 ຕ້ອງມາເຊີໄພຣສ໌ແນ່ນອນ ອາດຈະເປັນລາວສັ່ງມາຈາກຣັດເຊຍ. ຂ້ອຍເຫັນຫຼາຍຄົນເວົ້າແນວນີ້ມາຫຼາຍຄັ້ງແລ້ວ ແຕ່ອັນນີ້ຂ້ອຍບໍ່ຟັນທົງ ແລະ ຂ້ອຍກໍບໍ່ເຊື່ອ. ເຮົາມາລຸ້ນນຳກັນວ່າມື້ອື່ນເຊົ້ານີ້ ມັນຈະມີເລື່ອງລາວເຊີໄພຣສ໌ດີໆແບບນີ້ແທ້ບໍ່? ເພາະວ່າເຫັນທັງຈີນກໍສົ່ງເຄື່ອງມາ, ຣັດເຊຍກໍ ຍົນຂອງຣັດເຊຍກໍສົ່ງມາ. ມັນເປັນຍົນຂົນສົ່ງທາງດ້ານການທະຫານມາໃນຊ່ວງເດືອນຫຼັງນີ້ນະ. ປົກກະຕິຄັນກໍລະນີວ່າຣັດເຊຍມາຮັບເອົາທະຫານເຂົາເຈົ້າກັບບ້ານ ກໍບໍ່ໜ້າຊິເອົາເນາະ ເຄື່ອງບິນລຳໃຫຍ່ທີ່ສຸດໃນໂລກມານະ ຂະໜາດນີ້ນະ. ແຕ່ອັນນີ້ເອົາມານັ້ນສະແດງວ່າຕ້ອງຂົນອາວຸດຍຸດໂທປະກອນທີ່ລາວເຮົາສັ່ງໄວ້ ເອົາມາໂຊໃນມື້ອື່ນນີ້ແນ່ນອນ. ສຳລັບຄລິບນີ້ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.